ໄທຍັງຄອງເບີໜຶ່ງນັກທ່ອງທ່ຽວສາກົນມາລາວຫຼາຍທີ່ສຸດໃນປີ 2025. ລາວ-ໄທ ປະເທດບ້ານໃກ້ເຮືອນຄຽງ, ການຂ້າມດ່ານໄປມາສະດວກສະບາຍ, ເວົ້າລົມກັນເຂົ້າໃຈງ່າຍ, ບໍ່ຕ້ອງໃຊ້ລ່າມ, ວັດທະນະທຳການກິນຢູ່ໃກ້ຄຽງກັນ. ນີ້ຄືສາເຫດໜຶ່ງທີ່ພວກເຮົາໄດ້ຕ້ອນຮັບນັກທ່ອງທ່ຽວຊາວໄທເຂົ້າມາລາວໄດ້ເປັນອັນດັບໜຶ່ງໃນຕະຫຼອດໄລຍະຜ່ານມາ. ອີງຕາມຂໍ້ມູນລາຍງານລ່າສຸດຈາກກົມພັດທະນາການທ່ອງທ່ຽວ, ກະຊວງວັດທະນະທຳ ແລະ ການທ່ອງທ່ຽວໃຫ້ຮູ້ວ່າ ປີ 2025 ມີນັກທ່ອງທ່ຽວສາກົນທີ່ເຂົ້າມາລາວທັງໝົດ 4,580,709 ຄົນ, ເພີ່ມຂຶ້ນ 11% ຈາກປີ 2024. ສະແດງໃຫ້ເຫັນວ່າ ອຸດສາຫະກຳທ່ອງທ່ຽວຂອງລາວໄດ້ຟື້ນຕົວຈາກຜົນກະທົບທາງພະຍາດລະບາດ ແລະ ພິດໄພທີ່ໜັກໜ່ວງໃນຊຸມປີທີ່ຜ່ານມານີ້. ສະເພາະປະເທດທີ່ນັກທ່ອງທ່ຽວມາຫຼາຍສຸດຫ້າອັນດັບມີດັ່ງນີ້: ໄທມີ 1,484,319 ຄົນ, ເພີ່ມຂຶ້ນ 22%, ຮອງລົງມາຄືຈີນ 1,157,278 ຄົນ, ເພີ່ມຂຶ້ນ 10%. ນັກທ່ອງທ່ຽວທີ່ເຂົ້າມາຫຼາຍເປັນອັນດັບທີສາມຄື ຫວຽດນາມ 1,129,109 ຄົນ, ເພີ່ມຂຶ້ນ 7%. ເກົາຫຼີ 182,709 ຄົນ, ທຽບໃສ່ປີຜ່ານມາ ເຫັນວ່າຫຼຸດລົງ 22%, ແລະ ອັນດັບທີຫ້າແມ່ນຍີ່ປຸ່ນ 73,568 ຄົນ, ເພີ່ມຂຶ້ນ 16%. ສຳລັບແຜນການໃນ 5 ປີຕໍ່ໜ້າ, ລັດຖະບານວາງເປົ້າໝາຍດຶງດູດນັກທ່ອງທ່ຽວສາກົນໃຫ້ໄດ້ 22 ລ້ານເທື່ອຄົນ ຫຼື ປະມານ 4.4 ລ້ານເທື່ອຄົນຕໍ່ປີ. ສະແດງໃຫ້ເຫັນວ່າ ລາວກຳລັງປັບປຸງອຸດສາຫະກຳການທ່ອງທ່ຽວໃຫ້ດີຂຶ້ນ ເພື່ອສາມາດຮອງຮັບນັກທ່ອງທ່ຽວໃນລະດັບສາກົນໃຫ້ຫຼາຍຂຶ້ນໃນອະນາຄົດ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.